ທີ່ເຮົາຈະນຳໃຫ້ນັກສຶກສາເຮົາໄປໃຊ້ໃນການຝຶກຫັດນີ້ກໍມີປະມານ 20 ຂໍ້ ຈັ່ງຊັ້ນມັນກໍຖືວ່ານຳເອົາວຽກງານຄູປະຈຳຫ້ອງທີ່ຮຽນຢູ່ໃນຄະນະສຶກສາສາດນີ້ໄປປະຕິບັດ. ສ່ວນສຸດທ້າຍນີ້ກໍຄືແມ່ນໜ້າທີ່ທີ່ນັກສຶກສາຝຶກງານເຮົາຈະຕ້ອງໄປເຮັດເນາະ ເຊິ່ງຢູ່ໃນການໃຫ້ຄຳປຶກສານີ້ ເລີ່ມຈາກຂໍ້ມູນນັກຮຽນ. ຫຼັງຈາກເກັບກຳຂໍ້ມູນແລ້ວ ກໍຈະຈັດໝວດຂອງນັກຮຽນວ່າມີກຸ່ມທີ່ພັດທະນາ ຫຼືວ່າກຸ່ມທີ່ມີປະມານເທົ່າໃດ ແລະກະກຸ່ມສ່ຽງມີບັນຫາ ແລະແຕ່ລະກຸ່ມນີ້ກໍຈະຍົກໃຫ້ເຫັນວ່າຈຸດທີ່ເດັ່ນເນາະ ຈະໃຫ້ນັກສຶກສາເຮົານີ້ເອົາຂໍ້ມູນຢ່າງຊັດເຈນວ່າພວກທີ່ພັດທະນານີ້ແມ່ນເຂົາເດັ່ນດ້ານໃດ ກໍໃຫ້ເອົາລາຍລະອຽດ ແລະຈາກນັ້ນນັກສຶກສາເຮົາຍັງໄປເຮັດແບບກໍລະນີສຶກສາ ນັ້ນກໍຄືສຶກສາລາຍລະອຽດຂອງກຸ່ມຄົນທີ່ມີຄວາມກ້າວໜ້າ ເພື່ອນຳໄປເປັນບົດຮຽນໃຫ້ແກ່ຜູ້ອື່ນ ແລະສ່ວນກຸ່ມສ່ຽງນີ້ກໍຄືພະຍາຍາມຊອກຫາສາເຫດຂອງເຮັດໃຫ້ເຂົາເຈົ້າມີພຶດຕິກຳທີ່ບໍ່ປົກກະຕິ ຊຶ່ງເອີ້ນວ່າກຸ່ມສ່ຽງ. ມີກຸ່ມສ່ຽງຢູ່ໃນລັກສະນະໃດ ນັ້ນກໍຄືຈະໄປສຶກສາເລື່ອງພຶດຕິກຳທີ່ສ່ຽງ ເຊັ່ນວ່າ ຂາດໂຮງຮຽນ, ບໍ່ມາຮຽນ, ຮຽນບໍ່ໄດ້, ຮຽນອ່ອນ, ທ່ຽວຫຍັງນີ້. ມາເວົ້າເຖິງກຸ່ມທີ່ມີບັນຫານີ້ ມັນຈະຕ່າງກັບກຸ່ມສ່ຽງຢູ່ບໍ່? ກຸ່ມສ່ຽງນີ້ຍັງຢູ່ໃນຂັ້ນທີ່ສາມາດທີ່ຈະປັບຕົວໄດ້ໄວ, ສ່ວນວ່າມີບັນຫານີ້ກໍເຖິງຂັ້ນວ່າພຶດຕິກຳຂອງເຂົາເຈົ້າຜິດປົກກະຕິແລ້ວເນາະ ເຊັ່ນ ອາການຮຸນແຮງ, ຊຶມເສົ້າ ແລະ ເຮັດໃຫ້ມີຜົນຕໍ່ການປັບຕົວ ແລະກະຕໍ່ການຮຽນ ການດຳລົງຊີວິດ ທັງໝົດນີ້ເຂົາເອີ້ນວ່າເປັນກຸ່ມທີ່ມີບັນຫາ. ນີ້ເຮົາກໍຈະຕ້ອງເຮັດໜ້າທີ່. ຈັ່ງຊັ້ນຂະບວນການເຮັດໜ້າທີ່ຂອງເຂົາເຈົ້ານີ້ກໍຈະມີວ່າ ເວລາທີ່ຫາທີ່ນັກຮຽນທີ່ມີບັນຫາຕ່າງໆນັ້ນ ເຂົາເຈົ້າໄດ້ໃຫ້ວິທີການຊ່ວຍເຫຼືອແນວໃດນັ້ນ ເຮົາກໍຈະໄປເບິ່ງເຄື່ອງມື ແລະ ລາຍລະອຽດຂອງການທີ່ພວກເຮົາຈະໃຫ້ນັກສຶກສາ ທີ່ເຮົາຈະນຳໃຫ້ນັກສຶກສາ ບັດນີ້ມາເວົ້າເຖິງເຄື່ອງມືທີ່ເຮົາຈະນຳໄປໃຊ້ນັ້ນກໍຄື ມັນຈະມີແບບສັງເກດ, ແບບສຳພາດ, ແບບສອບຖາມ, ແບບທົດສອບ ຫຼືວ່າໄປຢ້ຽມຢາມຄອບຄົວນັກຮຽນ ເພື່ອໄປເກັບກຳສະພາບການພົວພັນຢູ່ໃນຄອບຄົວ ຫຼືວ່າການດຳລົງຊີວິດຢູ່ໃນຄອບຄົວ, ລະບຽບແບບແຜນຂອງຄອບຄົວ. ຈາກນັ້ນກໍປະຫວັດຂໍ້ມູນທີ່ທາງໂຮງຮຽນເຂົາສະສົມໄວ້ເນາະ, ເຮົາກໍຈະເອົາມາປະກອບໃຫ້ການສຶກສາຂອງພວກເຮົາ. ຈັ່ງຊັ້ນຢູ່ໃນນີ້ກໍຄືຍົກຕົວຢ່າງວ່າໂລຊີວິດ, ໂລຊີວິດນີ້ກໍຄືເປັນຄຸນຄ່າຊີວິດ ຫຼືວ່າສິ່ງທີ່ເຂົາເຈົ້າປະຕິບັດຕໍ່ກັບຕົນເອງ. ຕົວນີ້ກໍຄືເຮົາຈະຖາມ ແບບຄຳຖາມຄົງຮູ້ຊີວິດນີ້ກໍຢູ່ໃນໝວດຂອງຄຳຖາມປາຍເປີດ ທີ່ເຮົາຈະຕ້ອງໃຊ້ເວລາສັ້ນໆ ແລະ ໃຫ້ນັກຮຽນຕອບ. ນາຍຄູນີ້ຈະຕ້ອງໃຊ້ທັກສະແຫ່ງການຖາມຂອງເຮົາ ກໍຄືສ້າງຄວາມຕື່ນເຕັ້ນໃຫ້ນັກຮຽນມີຄວາມກະຕືລືລົ້ນເນາະ. ເຮົາຕ້ອງສ້າງບັນຍາກາດ ສ້າງສະຖານະການທີ່ໃຫ້ເຂົາເຈົ້າຕື່ນເຕັ້ນ ແລະ ໃຫ້ເຂົາເຈົ້າຕອບ. ຍົກຕົວຢ່າງວ່າ ໃຫ້ເຂົາເຈົ້າຂຽນໂລດເນາະ, ເຮົາເຈ້ຍໃຫ້ແຫຼະ. ອ້າວ ໃຫ້ນັກຮຽນຂຽນຕໍ່ຄຳຂອງອາຈານໄປເລີຍ ຫຼືວ່າຕໍ່ຄຳຂອງຄູໄປເລີຍ. ຍົກຕົວຢ່າງວ່າ ສິ່ງທີ່ຂ້າພະເຈົ້າເຮັດໄດ້ດີທີ່ສຸດ ລະໃຫ້ເຈົ້າໄປຕໍ່ໂລດວ່າອັນໃດຄືເຮົາເຮັດໄດ້ດີ. ສະຖານທີ່ທີ່ຂ້າພະເຈົ້າມັກໄປຄື ເຮົາໃຫ້ເວລາສັ້ນໆ. ຖ້າມີຊີວິດຢູ່ ພຽງ 1 ປີ ກໍຄືຈາກນັ້ນເຮົາຈະຕາຍ ລະເຮົາຈະເຮັດຫຍັງກ່ອນຕາຍ? ເຮົາກໍຈະຂຽນວ່າຈະເຮັດອັນນັ້ນ ໜຶ່ງ ສອງ ສາມ ຫຼັງຈາກນັ້ນເວລາຕາຍໄປຢາກໃຫ້ຄົນເວົ້າເຖິງຫຍັງ ກໍຂຽນອອກມາເນາະ ໜຶ່ງ ສອງ ສາມ. ຄວາມສຳເລັດອັນຍິ່ງໃຫຍ່ໃນຊີວິດຂອງຂ້າພະເຈົ້າ ຄືບຸກຄົນສາມຄົນທີ່ມີອິດທິພົນຕໍ່ຊີວິດຂອງຂ້າພະເຈົ້າ. ໂຕນີ້ຄຳຖາມກໍຄືເພື່ອກະຕຸ້ນວ່າເຂົາເຈົ້າຊິຮູ້ຈັກ ແລະ ເຂົ້າໃຈຕົວເອງ ອັນໃດເຂົາເຈົ້າມີຈຸດໝາຍປາຍທາງ ເປັນຄົນທີ່ມີເປົ້າໝາຍແຫ່ງຊີວິດຂອງຕົວເອງຊັດເຈນບໍ່? ແຕ່ຖ້າຄຳຕອບໃດທີ່ເຂົາຕອບບໍ່ໄດ້ ຫຼື ຄຳຕອບທີ່ບໍ່ຊັດເຈນ ເຮົາອ່ານຄຳຕອບຂອງເຂົາເຈົ້າແລ້ວ ເຮົາບໍ່ສາມາດຈະໄປຕີລາຄາໄດ້ວ່າຄົນຜູ້ນີ້ເປັນຄົນແນວໃດ, ນັ້ນກໍຄືຄົນທີ່ບໍ່ຊັດເຈນໃນຊີວິດຂອງຕົວເອງ. ຈັ່ງຊັ້ນກໍຖືວ່າເປັນຈຸດໜຶ່ງທີ່ຈະນຳໄປສູ່ ການຄົ້ນຫາຕໍ່ໄປ. ແລະ ຈາກນັ້ນກໍຄື ໂຕນີ້ເຮົາກໍໃສ່ຊື່ວ່າ ການເບິ່ງຕົວເອງເນາະ. ເຮົາກໍຈະບໍ່ບອກນັກຮຽນ ມີແຕ່ ເອົາເຈ້ຍມາຄືເກົ່າ ພວກນ້ອງເຈ້ຍມາລະ ເອົາໄວໆ. ໂຕນີ້ແມ່ນເຮົາຈະເຮັດຕອນໃກ້ເຮົາຊິເລີກເນາະ ໄວໆ ຖ້າຢາກພັກຜ່ອນຕ້ອງມາຕອບຄຳຖາມໄວໆ ຫ້າມກຽມຄຳຖາມ ແຕ່ໃຫ້ຄຳຕອບເຮົາກໍໝາຍໄວ້ ໜຶ່ງ ສອງ ສາມ ສີ່ ເຮົາກໍຈະບອກ ຂ້າພະເຈົ້າຮູ້ສຶກວ່າຕົນເອງ ອ້າວ ຕື່ນເຕັ້ນ ຂ້າພະເຈົ້າ ຍອມຮັບວ່າຕົນເອງ ຂ້າພະເຈົ້າ ປາດຖະໜາທີ່ຈະ ອັນນີ້ເຮົາກໍໃຫ້ຄຳຖາມຕອບເຂົາແບບຊັດເຈນເນາະ ທຸກຂໍ້ ແລ້ວກະອັນນີ້ຄືກັນ ເຮົາຈະຖາມ ທະຍອຍຖາມເທື່ອລະເລັກເທື່ອລະໜ້ອຍ ແລ້ວກະເກັບມາໄວ້ ແລະ ຈາກນັ້ນເຮົາກໍມີລູກຫຼິ້ນກັບເຂົາເຈົ້າ ເຊັ່ນວ່າຄຳຖາມທຸກຂໍ້ນີ້ ຄືເຮົາຈະພະຍາຍາມເກັບຮັກສາຂອງເຂົາເຈົ້າໃຫ້ເປັນຄວາມລັບ ແລ້ວກະຢ່າລືມວ່າໃຫ້ເຂົາເຈົ້າຂຽນຊື່ ການຂຽນຊື່ນີ້ເຮົາຈະຂຽນພາຍຫຼັງທີ່ເຂົາຕອບແລ້ວເນາະ ເພື່ອທີ່ ຈະໃຫ້ນັກຮຽນຫັ້ນບໍ່ຄິດວ່າລະແວງຄຳຕອບຂອງຕົວເອງ ຄືຫຼັງຈາກຂຽນຕອບແລ້ວ ແຕ່ວ່າກ່ອນຊິສົ່ງຂຽນຄຳຖາມຕົວເອງ ຫຼືວ່າຄັນບໍ່ຂຽນນາຍຄູເຮົາກໍໄປໃຫ້ສັນຍະລັກ ກ່ອນທີ່ຈະຍ້າຍເຈ້ຍ ເຮົາຈະເຮັດສັນຍະລັກໃຫ້ເລີຍ ເພື່ອທີ່ເຮົາຈະບອກວ່າໝາຍຕົວໃດເປັນຂອງຜູ້ໃດ ນີ້ແມ່ນເຄັດລັບຂອງນາຍຄູເນາະ ເພື່ອທີ່ຈະໄດ້ຄຳຕອບແບບໝັ້ນໃຈ ແລະ ນາຍຄູກໍມາເກັບຮັກສາໄວ້ເປັນຢ່າງດີສຳລັບຂໍ້ມູນນັກຮຽນນີ້. ຄັນຊັ້ນລະເຮົາບໍ່ສຳເລັດຂອງການໃຫ້ຄຳປຶກສາຂອງພວກເຮົາ ກໍຄືຕ້ອງຮັກສາຄວາມລັບຂອງຜູ້ທີ່ມາໃຊ້ບໍລິການໃຫ້ຄຳປຶກສາຂອງເຮົາເປັນຢ່າງດີເນາະ. ບັດນີ້ກະ ອັນນີ້ຄືຄຳຖາມປາຍເປີດ ກໍຄ້າຍໆຄືກັນກັບໂລຊີວິດເນາະ. ຄຳຖາມໂຕນີ້ຈະຖາມໄວໆ ຖາມຕື່ນເຕັ້ນ ເຮົາຈະຖາມເວລາສັ້ນໆ. ນາຍຄູນີ້ກໍຈະຕ້ອງເປັນຜູ້ທີ່ມີບຸກຄະລິກແບບຕື່ນເຕັ້ນ ໃຫ້ນັກຮຽນຢາກມີສ່ວນຮ່ວມ ແບບມີລູກຫຼິ້ນ ບໍ່ຕ້ອງໄປໃສ່ທ່າທີທີ່ໃຫ້ນັກຮຽນຢ້ານກົວ ແລ້ວເຂົາເຈົ້າຈະບໍ່ກ້າຕອບ. ຄືເຮົາຈະຕ້ອງມີລູກຫຼິ້ນສະໜຸກສະໜານກັບນັກຮຽນ ແລ້ວກໍໃຫ້ເຂົາເຈົ້າຕອບ. ນີ້ ການຕອບຄຳຖາມປາຍເປີດນີ້ກໍຄື ສ່ວນໃຫຍ່ເຮົາຈະຖາມເລື່ອງຄວາມຄິດຄວາມຮູ້ສຶກເນາະ. ຄວາມຄິດຄວາມຮູ້ສຶກນີ້ກໍຄື ເພື່ອເຮົາຈະປະເມີນວ່າເຂົາເຈົ້າຫັ້ນຮູ້ຈັກຕົວເອງສ່ຳໃດ. ຖ້າວ່າຄຳຕອບ ທຸກຄຳຕອບຂອງເຂົາເຈົ້ານີ້ ທີ່ອາດຈະບໍ່ແມ່ນໝົດທຸກຂໍ້ເນາະ, ບາງຂໍ້ທີ່ບໍ່ຊັດເຈນ ທີ່ບໍ່ສາມາດ ປະເມີນໄດ້ ກໍຖືວ່າຜູ້ນີ້ຍັງຢູ່ໃນສັບສົນ ແລະ ຄຳຕອບນີ້ກໍຄືເຮົາຈະໃຫ້ເວລາສັ້ນທີ່ສຸດ ແລະ ເຮົາຈະບໍ່ໃຫ້ຄຳຕອບວ່າໃຫ້ເວລາຍາວ ໃຫ້ນັກຮຽນໄປເຮັດຢູ່ເຮືອນ ຫຼືວ່າເຮົາຈະບໍ່ໃຫ້ເປັນຄຳຕອບຈັ່ງຊີ້ ກໍຄືເຮົາຖາມປັບໃຫ້ນັກຮຽນຕອບ ເພື່ອ ໃຫ້ເຂົາເຈົ້າມີສະຕິ ແລ້ວເຮົາກໍຈະ ອັນນີ້ມັນທັງປະຢັດເວລາ ປະຢັດຄ່າໃຊ້ຈ່າຍ ບໍ່ຟຸມເຟືອຍ ແລະ ນັກຮຽນກໍຈະຕັ້ງໃຈຕໍ່ກັບນາຍຄູ. ສຳຄັນທີ່ສຸດຄືນາຍຄູຕ້ອງມີບຸກຄະລິກທີ່ສ້າງຄວາມຕື່ນເຕັ້ນໃຫ້ນັກຮຽນເນາະ, ຕ້ອງເປັນຄົນທີ່ອາລົມດີເວລາທີ່ເຮົາໄປເກັບຂໍ້ມູນ, ເຮັດໃຫ້ນັກຮຽນສະໜຸກສະໜານໃນການຕອບ. ແລ້ວກະສຳຄັນ ເຮົາຕ້ອງບອກເຂົາສະເໝີວ່າບໍ່ມີຜູ້ໃດຮູ້ ຈະໄປຫຍັງນີ້ ຄືເປັນແນວທາງໜຶ່ງທີ່ຈະຊ່ວຍເຫຼືອເຂົາເຈົ້າ. ຈາກຄຳຕອບທີ່ເຮົາໄດ້ຈາກຄຳຖາມປາຍເປີດນີ້ ຈະເປັນແນວທາງໃຫ້ເຮົາທີ່ຈະໄປສັງເກດ ເພາະວ່າຄັນເຮົາບໍ່ມີເປົ້າໝາຍວ່າເຮົາຈະສັງເກດຄົນຜູ້ໜຶ່ງ ຫຼືວ່ານັກຮຽນຜູ້ໜຶ່ງນີ້ ເຮົາຈະສັງເກດໄປເພື່ອຫຍັງ? ເປັນຫຍັງເຮົາຈຶ່ງຕ້ອງສັງເກດເຂົາ? ແລ້ວເຮົາຊິສັງເກດແນວໃດ? ໂຕນີ້ຄືຕ້ອງມີຄຳຕອບຢູ່ກັບຜູ້ທີ່ຈະໄປສັງເກດ. ຈັ່ງຊັ້ນ ຢູ່ໃນການສັງເກດນີ້ ຄືເຮົາຈະໄດ້ຂໍ້ມູນ ເຊັ່ນວ່າ ຜູ້ນີ້ຕອບຄຳຖາມແບບບໍ່ຊັດເຈນ ຫຼື ຕອບບໍ່ໄດ້ຫຼາຍໆຂໍ້ ຕອບບໍ່ທັນ ເຮົາກໍ ຜູ້ນີ້ເຮົາຜູ້ຊ້າ ຫຼືບໍ່ມີເປົ້າໝາຍໃນຊີວິດ ຫຼືເຂົາເຈົ້າຂາດແຮງຈູງໃຈ ມັນຈະມີຜົນຕໍ່ການໃຫ້ຄວາມຊ່ວຍເຫຼືອຂອງເຂົາເຈົ້າ. ຈາກນີ້ເຮົາຈະເອົາມາປະກອບກັບຫຼາຍໆອັນ ເພື່ອມາປະເມີນພຶດຕິກຳຂອງນັກຮຽນວ່າເຂົາເຈົ້າມີພຶດຕິກຳແນວໃດນັ້ນ ເຮົາອີງໃສ່ຂໍ້ມູນຈຳພວກນີ້ແຫຼະ ທີ່ຈະໄປຢັ້ງຢືນວ່າເຂົາເຈົ້າມີພຶດຕິກຳແຕ່ລະແບບເນາະ. ອັນນີ້ກະມີຫຼາຍຂໍ້ ເຮົາຈະເລືອກໃຊ້ ແຕ່ຢ່າໄປຖາມຫຼາຍ ແລ້ວກະຢ່າພິມໄປໃຫ້ນັກຮຽນຕອບ ກໍຄືເຮົາຈະຖາມໄວໆ ຖາມສັ້ນໆ ໃຊ້ເວລາໜ້ອຍ ເຮົາຈະຖາມທະຍອຍ ຖາມເທື່ອລະໜ້ອຍ ເທື່ອລະໜ້ອຍ ເຮົາຈະຖາມຕອນໃດກະໄດ້ເນາະ ກ່ອນເຂົ້າ ຫຼືວ່າໃກ້ຊິພັກຜ່ອນກະໄດ້ ບໍ່ໃຫ້ກິນເວລາຫຼາຍ ຈະເປັນການທີ່ເລີ່ມຕົ້ນໂດຍຄວາມສະໜຸກສະໜານໃນການຕອບນີ້ກະເປັນໄປໄດ້ເນາະ. ຫຼັງຈາກທີ່ໄດ້ມາແລ້ວ ເຮົາກໍມາຈັດ ອັນນີ້ຄືກັນກັບແຟ້ມຂໍ້ມູນພື້ນຖານທີ່ຄູປະຈຳຫ້ອງແຕ່ລະຄົນຈະຕ້ອງໄດ້ເຮັດ ນີ້ກໍຄືເຂົາເອີ້ນວ່າເປັນຂໍ້ມູນພື້ນຖານ. ແລ້ວຢູ່ໃນຄະຕິເຕືອນໃຈ, ຄວາມໃຝ່ຝັນ, ຄວາມປາດຖະໜາ, ຈຸດພິເສດ ອີ່ຫຍັງຕ່າງໆທີ່ເຮົາຂຽນ ນີ້ຄືຈະເປັນໃຫ້ເຮົານຳຫາ ຍົກຕົວຢ່າງວ່າ ຈຸດພິເສດ ມັກອ່ານໜັງສື ມັກອ່ານໜັງສື ເຮົາກໍມາສັງເກດວ່າແມ່ນແທ້ບໍ່. ຖ້າໄປສັງເກດພຶດຕິກຳຕົວຈິງ ບໍ່ອ່ານເລີຍ ບໍ່ສົນໃຈ ຮຽນກໍບໍ່ໄດ້ ສະແດງວ່າຜູ້ນີ້ແມ່ນຫຼອກຕົວເອງ ແລ້ວກໍຫຼອກຄູ. ບັດນີ້ຄືຍົກຕົວຢ່າງເນາະ ພວກນີ້ກໍຈະບອກວ່າ ຈຸດພິເສດ ມັກອ່ານໜັງສື ຟ້ອນເກັ່ງ ຄວາມສາມາດພິເສດ ຟ້ອນເກັ່ງ ນີ້ເຮົາກໍຈະມາເບິ່ງວ່າແມ່ນແທ້ບໍ່. ແລະຈາກນັ້ນ ຄະຕິເຕືອນໃຈຂອງເຂົາເຈົ້າກໍຈະຂຽນ ຮຽນເປັນຫຼັກ ຮັກເປັນກຳລັງໃຈ. ຜູ້ນີ້ຈະມີແວວແບບມີພະລັງບວກບໍ່ ຫຼືວ່າເປັນຫຍັງ ເຮົາກໍໄປສັງເກດ. ຄວາມໃຝ່ຝັນກໍຄືຮຽນຈົບມີທຸລະກິດເປັນຂອງຕົວເອງ. ນີ້ ໂຕນີ້ກໍຄືຈະເປັນສ່ວນໜຶ່ງທີ່ໃຫ້ເຮົາເບິ່ງວ່າເຂົາເຈົ້າແມ່ນບໍ່. ແລະຈາກນັ້ນເຮົາກໍຈະມາເບິ່ງກ່ຽວກັບເລື່ອງແຟ້ມສະສົມ. ຫຼັງຈາກເຮົາເກັບມາໄດ້ແລ້ວ ເຮົາກໍເອົາມາເຂົ້າເຮັດເປັນແຟ້ມ. ອັນນີ້ກໍ ຄືແຟ້ມທີ່ເຮົາເກັບ ອັນນີ້ກໍຄືກັນເນາະ ຂໍ້ມູນ ຄືຫຼາຍຄົນ ເຮົາກໍຈະເກັບມາເປັນແຟ້ມສະສົມໄວ້ໃຫ້ທາງໂຮງຮຽນເຂົາ ແລ້ວກໍເຮົາກໍເກັບໄວ້ເພື່ອທີ່ຈະມາ ເວລາລາຍງານແທ້ ເຮົາກໍລາຍງານແຕ່ຮ່າງນີ້. ເນາະ ແລ້ວກະຈາກນັ້ນກະຈະມາບອກໃຫ້ວ່າ ກຸ່ມທີ່ພັດທະນານີ້ ເຮົາມີກິດຈະກຳເພື່ອສົ່ງເສີມເຂົາເຈົ້າຄືແນວໃດ ເຂົາພາເຂົາເຈົ້າເຄື່ອນໄຫວອີ່ຫຍັງ ບັດນີ້ກຸ່ມສ່ຽງເດ ສ່ຽງນີ້ ເຂົາສ່ຽງທາງດ້ານໃດ ແລະ ເຮົາສາມາດໃຫ້ຄຳຊ່ວຍເຫຼືອເຂົາເຈົ້າໄດ້ຈັກຄົນ ເຮົາໃຊ້ວິທີແນວໃດ ນີ້ມັນກໍຈະມີຄືການໃຫ້ຄຳປຶກສາຂອງພວກເຮົາທີ່ເຮົາຝຶກອົບຮົມກັນມາ ກໍມີແບບກຸ່ມ ແບບລາຍບຸກຄົນ. ແບບກຸ່ມນີ້ຄືຖ້າເຂົາມີບັນຫາຄ້າຍໆຄືກັນ ເຮົາກໍໃຊ້ການສຶກສາອົບຮົມຢູ່ບ້ານເຮົານີ້ ເຮົາຈະບໍ່ເອີ້ນວ່າໃຫ້ຄຳປຶກສາ ແຕ່ເຮົາຈະມີການສຳຫຼວດກວດກາ. ການສຳຫຼວດກວດການີ້ມີການຕຳໜິຕິຕຽນ ແຕ່ການໃຫ້ຄຳປຶກສານີ້ຄືສຳຄັນ ມັນຈະໃຊ້ເທັກນິກສະທ້ອນໃຫ້ເຂົາເຈົ້າໄດ້ເຂົ້າໃຈ ແລະ ຍອມຮັບຕົວເອງ ໃຫ້ເຂົາເຈົ້າຕື່ນຕົວເນາະ. ອັນນີ້ແມ່ນ ແລະ ອັນນີ້ກໍຄືຫຼັງຈາກທີ່ແຕ່ລະຫ້ອງ ແຕ່ລະຫ້ອງສົ່ງມາ ຄືຄະນະປະສານງານ ກໍຄືຫົວໜ້າທີມໃຫ້ຄຳປຶກສາແຕ່ລະຂະບວນແຫຼະເນາະ ທີ່ເຮົາຈັດໃຫ້ຂະບວນໜຶ່ງສອງຄົນນີ້ ຈະເປັນຜູ້ທີ່ຮີບໂຮມຢູ່ໃນຂະບວນຂອງເຮົາເອງ. ນີ້ຄືເປັນແຕ່ລະຫ້ອງສົ່ງມາໃຫ້ ສົ່ງມາໃຫ້ ເຮົາກໍຈະເກັບໄວ້ເປັນຂອງຂະບວນເຮົາວ່າ ເປັນຄືແນວໃດ ແລະ ຈາກນັ້ນເຮົາເວລາກັບມາ ຫຼືວ່າຄູຝຶກຫັດ ຄະນະຊີ້ນຳ ຫຼືວ່າຄະນະຮັບຜິດຊອບເພິ່ນລົງໄປ ເຮົາກໍໄດ້ລາຍງານໃຫ້ເພິ່ນຄວາມຄືບໜ້າ